ການແຂ່ງຂັນເຮືອຊ່ວງຊາຍຍິງ 12 ແລະ 22 ສີພາຍ ໄລຍະແຂ່ງຂັນ 250 ແມັດ ແລະ 500 ແມັດ, ແຂວງບໍລິຄຳໄຊສາມາດຍາດໄດ້ຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ການແຂ່ງຂັນໄດ້ເລີ່ມດຳເນີນໃນວັນທີ 20 ພະຈິກ 2025 ທີ່ສະໜາມແຂ່ງຂັນບຶງທາດຫຼວງ ນະຄອນຫຼວງວຽງຈັນ. ຄະນະນຳຂອງແຂວງບໍລິຄຳໄຊໃຫ້ກຽດເຂົ້າຊົມການແຂ່ງຂັນໃນຄັ້ງນີ້ ມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ຕະຫຼອດຮອດຄະນະນຳ, ຄູຝຶກ, ນັກກິລາ ແລະ ມວນຊົນເຂົ້າຮ່ວມຮັບຊົມ. ສຳລັບງານແຂ່ງຂັນເຮືອຊ່ວງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ແຂວງບໍລິຄຳໄຊໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນສີ່ປະເພດຄື ລຸ້ນ 12 ສີພາຍຊາຍ, ລຸ້ນ 22 ສີພາຍຊາຍ ໄລຍະແຂ່ງຂັນ 250 ແມັດ ແລະ ລຸ້ນ 12 ສີພາຍຊາຍ, ລຸ້ນ 22 ສີພາຍຊາຍ ໄລຍະແຂ່ງຂັນ 500 ແມັດ. ຜົນການແຂ່ງຂັນໄລຍະ 250 ແມັດ ປະເພດ 12 ສີພາຍຍິງ, ອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ, ອັນດັບທີ 2 ແຂວງສະຫວັນນະເຂດ, 22 ສີພາຍຍິງ ອັນດັບທີ 1 ແຂວງວຽງຈັນ, ອັນດັບທີ 2 ແຂວງສະຫວັນນະເຂດ. ສ່ວນໄລຍະແຂ່ງຂັນ 500 ແມັດ ປະເພດ 12 ສີພາຍຍິງ, ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບທີ 2 ແຂວງວຽງຈັນ ແລະ ປະເພດ 22 ສີພາຍຍິງ, ອັນດັບທີ 1 ແຂວງສະຫວັນນະເຂດ, ອັນດັບທີ 2 ແຂວງວຽງຈັນ. ໄລຍະແຂ່ງຂັນ 250 ແມັດ ປະເພດ 12 ສີພາຍຊາຍ, ອັນດັບທີ 1 ແຂວງຄຳມ່ວນ, ອັນດັບທີ 2 ແຂວງສະຫວັນນະເຂດ, ອັນດັບທີ 3 ແຂວງຫຼວງພະບາງ. ປະເພດ 22 ສີພາຍຊາຍ, ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບ 2 ບໍລິຄຳໄຊ ແລະ ອັນດັບ 3 ແຂວງອັດຕະປື. ສ່ວນໄລຍະການແຂ່ງຂັນ 500 ແມັດ ປະເພດ 12 ສີພາຍ, ອັນດັບທີ 1 ແຂວງຄຳມ່ວນ, ອັນດັບ 2 ແຂວງສະຫວັນນະເຂດ, ອັນດັບ 3 ແຂວງບໍລິຄຳໄຊ ແລະ ປະເພດ 22 ສີພາຍຊາຍ, ອັນດັບທີ 1 ແຂວງບໍລິຄຳໄຊ, ອັນດັບທີ 2 ນະຄອນຫຼວງວຽງຈັນ ແລະ ອັນດັບ 3 ແຂວງອັດຕະປື. ປັດຈຸບັນແຂວງບໍລິຄຳໄຊໄດ້ຫຼຽນທັງໝົດ 31 ຫຼຽນ, ໃນນີ້ຫຼຽນຄຳຫົກຫຼຽນ, ຫຼຽນເງິນເກົ້າຫຼຽນ ແລະ ຫຼຽນທອງ 16 ຫຼຽນ, ຫຍັບຂຶ້ນຈາກອັນດັບທີ 12 ຂຶ້ນມາຢູ່ອັນດັບທີ 11 ຂອງຕາຕະລາງ, ສ່ວນອັນດັບທີ 1 ຍັງແມ່ນເຈົ້າພາບນະຄອນຫຼວງ.